ນີ້ແຫຼະ ຄຳບ່າວຈັ່ງເວົ້າໃຫ້ຟັງ ແບບເພິ່ນລ້ຽງເຮົາມາໃຫຍ່ແລ້ວ ເຮົາກໍຕ້ອງດູແລເພິ່ນ. ເຮົາບໍ່ຕ້ອງຄິດຫຼາຍແລ້ວລະເດີ. ໂດຍ. ເລື່ອງແມ່ ມີແຕ່ແບບນີ້ແຫຼະ ເອົາແມ່ຕູ້ນີ້ແຫຼະເປັນແມ່ເຮົາ ພໍ່ຕູ້ນີ້ແຫຼະ. ກາບສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັນກັບເຮົາເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ມື້ນີ້ເຮົາກໍຢູ່ທີ່ບ້ານນ້ອງລ້ຽງ ພີ່ນ້ອງເອີຍເນາະ ຍາມແລງໆເນາະ ເຂົ້າມາຫານ້ອງລ້ຽງເພິ່ນອີກກ່ອນ ພີ່ນ້ອງເອີຍເນາະ ເພາະວ່າເພິ່ນຫາກະເລີກເນາະ ເລີກໂຮງຮຽນ ພີ່ນ້ອງເອີຍເນາະ. ເອົາ ດຽວເຂົ້າໄປຢ້ຽມຢາມຖາມຂ່າວນ້ອງເພິ່ນອີກກ່ອນ ພີ່ນ້ອງ. ທາງນ້ອງຫຼ້າເພິ່ນກໍມາແລ້ວ ພີ່ນ້ອງເອີຍເນາະ. ສະບາຍດີ. ໂດຍ ສະບາຍດີເນາະ. ຂໍອະນຸຍາດແດ່ລະ. ຫາກະມາແຕ່ໂຮງຮຽນບໍ່? ບໍ່ໄດ້ໄປ. ເອົ້າ ນ້າບ່າວຄິດວ່າເຈົ້າໄປໂຮງຮຽນ. ບໍ່ໄດ້ໄປຍາມແລງ? ໂດຍ. ເປັນແນວໃດຄືບໍ່ໄປຍາມແລງ? ຄູບໍ່ໄດ້ມາ. ຮະ? ຄູບໍ່ໄດ້ມາ. ແມ່ຄູບໍ່ໄດ້ມາ? ໂດຍ. ເພິ່ນບອກບໍ່? ບອກວ່າໄປຮຽນແຕ່ບໍ່ໄດ້ມາ ບໍ່ເຫັນມາ. ອໍ ບອກວ່າໄປຮຽນແຕ່ວ່າບໍ່ເຫັນເພິ່ນ. ໂດຍ. ໄມໂຕນີ້ແບັດເບິດເລີຍ. ໂອ້ໂຫຍ ພີ່ນ້ອງເອີຍເນາະ ຊິຢູ່ໄດ້ຈັກນາທີເດ້? ມື້ນີ້ວັນທີເທົ່າໃດແລ້ວມື້ນີ້? ວັນທີ 18. ທີ 18 ເນາະ ທີ 18 19 20 ວັນທີ 21 ກໍເມືອບ້ານ ພີ່ນ້ອງເອີຍເນາະ. ເມືອບ້ານຍາມເຊົ້າໆ ພີ່ນ້ອງເອີຍເນາະ. ໂອ້ ທາງປ້າເຈົ້າບໍ່? ນ້າສາວ. ນ້າສາວເນາະ. ໂດຍ. ນ້າສາວເມຍນ້າບ່າວ. ນ້າສາວໃພ້. ຕ້ອງຮ້ອງນ້າໃພ້ເນາະ. ໂດຍ. ເອົາ ເລັກໆ ຂ້ອຍຄິດວ່າເຮືອນຫຼັງນັ້ນນະ ລາວເປັນອັນນັ້ນ. ອໍ ແມ່ນແຫຼະ ພໍ່ເຈົ້າເປັນລູກກົກແມ່ນບໍ່? ໂດຍ. ເພາະວ່າເຮືອນນີ້ຊິອ້ອມໆ ພີ່ນ້ອງເນາະ ຢູ່ນີ້ຫຼັງໜຶ່ງ ຢູ່ຫັ້ນຫຼັງໜຶ່ງ ແຕ່ວ່າອ້ອມແອ້ມເນາະ. ໂດຍ. ລູກອ້ອມແອວອ້ອມຂ້າງນະເນາະ. ຢູ່ຟາກນັ້ນກໍເຮືອນແມ່ນ້ອງໃຈດີ ແລ້ວກໍເຮືອນນ້ອງ ແຕງຈິງ ແຕງຈິງ ແລ້ວກໍຝັ່ງນີ້ ພີ່ນ້ອງເຈົ້າບໍ່ຝັ່ງນີ້ກໍໄດ້? ແມ່ນ. ຮະ? ແມ່ນ ແບບວ່ານ້ອງພໍ່ເຖົ້າຫັ້ນນະ. ນ້ອງພໍ່ເຖົ້າເຈົ້າ? ໂດຍ. ເພິ່ນມີລູກຈັກຄົນ? ມີລູກຫຼາຍຄົນ ແຕ່ລູກເອົາໄປເອົາຜົວແລ້ວ ລູກຜູ້ໜຶ່ງເອົາເມຍແລ້ວ ສອງຄົນເອົາຜົວ. ອັນນີ້ເຮືອນຜູ້ຊາຍຫຼືແມ່ຍິງ? ແມ່ຍິງ. ແມ່ຍິງ. ໂດຍ. ລູກລາວສອງຄົນເອົາຜົວແລ້ວ ຜູ້ຊາຍຜູ້ໜຶ່ງເອົາຜົວ. ມີຢູ່ສອງຫຼັງເນາະ ພີ່ນ້ອງເອີຍເນາະ. ອັນນັ້ນແມ່ນເຮືອນຄົວ ລູກລາວຜູ້ໜຶ່ງນະໄປເຮັດວຽກແລ້ວ. ອໍ ລູກໄປເຮັດວຽກແລ້ວ? ໂດຍ. ພີ່ນ້ອງເອີຍເນາະ ບໍ່ມີໄຟຟ້າເຮືອນລາວກໍໄດ້ເນາະ. ໂດຍ. ບໍ່ມີຄືກັນກັບເຮືອນນ້ອງລ້ຽງແຫຼະ ພີ່ນ້ອງເອີຍ. ຊຸມເຈົ້າກິນເຂົ້າຕ້ອງກິນແຕ່ຫົວແລງເນາະ. ໂດຍ. ເສົາໄຟນະມີຢູ່ພີ່ນ້ອງ ເສົາໄຟນະມີ ແຕ່ວ່າເພິ່ນບໍ່ໄດ້ເຂົ້າ ພີ່ນ້ອງເອີຍເນາະ. ຍາມກາງຄືນມານີ້ມືດຂະໜາດເລີຍນີ້ເນາະ. ໂດຍ. ໄຟໂຊລາເຊວກໍ ໄຕ້ແຕ່ຢູ່ເຮືອນ ບ່ອນໄຟໂຊລາເຊວໄຕ້ແຕ່ບ່ອນນັ້ນ. ຢູ່ໃສ? ຢູ່ບ່ອນນອນ. ຢູ່ບ່ອນນອນ. ໂດຍ. ບໍ່ ແຜງມັນໃຫຍ່ປານໃດ? ແຜງມັນນະ ແຜງມັນບໍ່? ແຜງໂຊລາເຊວນະໃຫຍ່ບໍ່? ນ້ອຍ ນ້ອຍໜຶ່ງ. ໂດຍ. ຄິດວ່າໃຫຍ່. ສະແດງວ່າແບບເດິກໆມານີ້ມັນດັບເອງ. ໂດຍ. ໄດ້ຫຍັງກິນເຂົ້າແລງ? ຍັງບໍ່ທັນກິນ. ບໍ່ທັນກິນບໍ່? ໂດຍ. ຄິດວ່າກິນແຫຼະ. ຍັງ. ບໍ່ໄດ້ເຮັດກິນບໍ່ ຫຼືວ່າຈັ່ງໃດ? ຍັງຖ້ານ້າສາວກິນພ້ອມກັນ. ໂອ້ ນ້າສາວເຈົ້າໄປ ສົ່ງແມ່ເຈດີ. ໄປອັນນັ້ນບໍ່? ໄປສົ່ງແມ່ເຈດີເມືອບ້ານ. ເອີ ແມ່ເຈດີເມືອບ້ານນະມື້ນີ້ເນາະ. ໂດຍ. ມາຢູ່ນຳຜົວ. ໂດຍ. ຄື ນັ່ງກ່ອນ ຖາມກ່ອນ ຖາມກ່ອນ ກໍຄືລາວນະ ເມື່ອວານນີ້ ລາວຜິດກັນເມື່ອວານນີ້. ໂດຍ. ຜິດກັນແລ້ວ ຕື່ນເຊົ້າມາແລ້ວກໍດີກັນ. ດີຕັ້ງແຕ່ມື້ວານນີ້ເລີຍ. ດີກັນ. ບັດນອນແລ້ວດີເລີຍ ບັດເມືອເຮືອນແລ້ວກໍດີເລີຍ. ຕື່ນເຊົ້າມາລາວກໍໜຶ້ງເຂົ້າເປັນປົກກະຕິຫັ້ນແຫຼະ. ແຕ່ວ່າຄືບໍ່ໄດ້ຄຽດອີ່ຫຍັງກັນ. ໂດຍ. ເມື່ອວານມັນເປັນຍ້ອນສາເຫດຫຍັງລະ? ກໍບໍ່ຮູ້ ລາວວ່າຜົວລາວຫິວເຂົ້າ ລາວວ່າ. ເອີ ຫິວເຂົ້າແລ້ວຄືຮ້າຍເມຍ. ໂດຍ. ຢາກກິນຫຍັງກໍແອວເມຍ. ແອວເມຍ. ໂດຍ. ລາວບໍ່ໄດ້ເຮັດຫຍັງຊ້ຳ. ຢູ່ແຕ່ເຮືອນ ແລ້ວກໍນອນ ແລ້ວກໍກິນ. ຕົກລົງວ່າເມຍເມືອນີ້ຊິບໍ່ອັນນັ້ນກັນບໍ່? ບໍ່ຜິດ ກະຜິດຢູ່ ຢູ່ເຮືອນນະ ບັດຍາມດີລະດີ ຍາມຜິດລະຜິດ. ແບບນີ້ຕະຫຼອດອາຊີບເຂົາແລ້ວ. ກໍຄືແບບເຂົາຮ້າຍກັນເປັນເລື່ອງປົກກະຕິແລ້ວ. ໂດຍ. ຮ້າຍມື້ນີ້ແລ້ວກໍດີມື້ນີ້ອີກ. ເອີ. ຖ້າຄຽດແລ້ວກໍຄຽດເລີຍ ນີ້ ໃຈດີ ແບບວ່າ ໃຈດີລາວກໍແບບຢ້ານບໍ່ພໍ່? ລາວກໍຢ້ານ ແຕ່ລາວບໍ່ໄດ້ ລາວສັ່ງພໍ່ລາວແດ່. ຄືແບບເວລາພໍ່ມາແລ້ວລາວຊິເສົ້າຫັ້ນນະ ຄືແບບລາວບໍ່ມ່ວນຫັ້ນນະ. ກໍບໍ່ຮູ້ນຳລາວແຫຼະ. ເວລາພໍ່ລາວເມືອລາວກໍແບບລ່າເລີງປົກກະຕິ. ແມ່ນ. ແມ່ນບໍ່ເຈົ້າວ່າ? ໂດຍ. ເວລາລາວບ່າວສັງເກດດອກວ່າ ສັງເກດແຫຼະ ຊວນລາວໄປເຮືອນ ເວລາລາວເຈີພໍ່ລາວ ລາວກໍບໍ່ມ່ວນຫັ້ນນະ. ລາວບໍ່ມັກພໍ່ລາວ. ເອີ. ແບບວ່າພໍ່ລາວເມືອແລ້ວລາວກະເປັນປົກກະຕິ ແບບວ່າບໍ່ໄດ້ເສົ້າເລີຍ. ແຕ່ວ່າບໍ່ໄດ້ກົດດັນອີ່ຫຍັງຫັ້ນນະ. ໂດຍ. ແບບວ່າຢູ່ເຮືອນນີ້ລະຜິດກັນຕະຫຼອດກັບແມ່ລາວຫັ້ນນະ. ກໍຄືແບບ ລາວກໍເສົ້າ. ຜິດກັນໃຫ້ເດັກນ້ອຍເພິ່ນເຫັນຫັ້ນນະ ພີ່ນ້ອງເນາະ. ແບບວ່າມັນກໍຕ້ອງມີປົມຢູ່ແລ້ວເນາະ. ໂດຍ. ແບບວ່າຄືຈະເປັນຫຍັງເຈົ້າຕ້ອງມາແບບຜິດກັນ ໃສ່ໜ້າ ທັງໆທີ່ແບບຢູ່ນຳກັນຫັ້ນນະ ພີ່ນ້ອງ ລູກເຕົ້າເຫັນມັນກະບໍ່ມ່ວນເນາະ. ໂດຍ. ກໍແບບ ຄືກໍບໍ່ມີຄວາມສຸກຫັ້ນນະ ພີ່ນ້ອງ. ແບບວ່າລາວກໍຢາກມີແບບວ່າພໍ່ແມ່ຄືຄົນອື່ນຫັ້ນນະ ມີແຕ່ຄວາມສຸກ ແຕ່ພໍ່ແມ່ລາວຜິດກັນທຸກມື້ຫັ້ນນະ. ເຖິງວ່າຊິບໍ່ມີກໍຕາມເນາະຫຼ້າເນາະ. ໂດຍ. ແບບວ່າຊ່ອຍກັນທຳມາຫາກິນຫັ້ນນະ. ໂດຍ. ພີ່ນ້ອງເອີຍເນາະ ແບບວ່າເຮັດໃຫ້ລູກໆແບບມີຄວາມສຸກເນາະ ບໍ່ຕ້ອງຄິດຫຼາຍຫັ້ນນະ. ໂດຍ. ຄືເມື່ອວານນີ້ຄືກັນແຫຼະ ແຕ່ວ່າເວລາຜິດກັນແຫຼະ ນ້ອງເພິ່ນກະເສົ້າ ພີ່ນ້ອງເອີຍ. ບໍ່ມີຄວາມສຸກເລີຍ. ແລ້ວກະເຫັນນະລາວເວົ້າອັນໃນຄລິບໄປເມື່ອວານ ຄລິບບ່າວປູນສາລະວັນບໍ? ໂດຍ. ປູນບ້ານປ່າເນາະ. ໂດຍ. ອັນນີ້ມື້ນີ້ລາວກະໂອເຄແລ້ວເດ້ ພີ່ນ້ອງເອີຍເນາະ. ລາວກະປົກກະຕິ ບາດນີ້ລາວກະບໍ່ໄດ້ວ່າຊິຄຽດອີ່ຫຍັງ. ຄັນວ່າໃຫ້ລາວເມືອເຮືອນນີ້ ເມືອນຳແມ່ນີ້ ແລ້ວໂລດເນາະ ເມືອທາງບ້ານພໍ່ເນາະ. ລາວບໍ່ເມືອຊ້ຳ. ບໍ່ເມືອເດັດຂາດ. ໂດຍ. ຖ້າໄປນະໄປບຸນຊື່ໆ ແຕ່ລາວບໍ່ຢາກຢູ່ນັ້ນ. ຢູ່ດ້າມຊົ່ວຄາວ. ໂດຍ. ເນາະ ຖ້າໃຫ້ເມືອຢູ່ເລີຍນີ້ ບໍ່ ລາວເຫັນພໍ່ແມ່ທະເລາະກັນນີ້ ບໍ່ ເພາະວ່າບໍ່ໄດ້ດອກ ພີ່ນ້ອງເອີຍ. ເພາະວ່າຫຼາຍຄົນເພິ່ນກໍຄອມເມັນມາວ່າ ນ້ອງເພິ່ນມີປົມໃນໃຈບໍ່ ວ່າແບບເບິ່ງນ້ອງແບບຢາກເສົ້າໆຫັ້ນນະ. ຂະໜາດເຮົາບໍ່ແມ່ນແມ່ ເຮົາກໍຍັງເສົ້າຄືກັນແຫຼະ ແບບວ່າເຫັນນ້າສາວຜິດກັນແລ້ວມັນບໍ່ມ່ວນ ຜິດກັນທຸກມື້. ເຮົາເບິ່ງເຮົາກໍຍັງບໍ່ອັນນັ້ນເນາະ. ໂດຍ. ມັນກໍຍັງບໍ່ຄັກໃນສາຍຕານະ ພີ່ນ້ອງເອີຍ. ເຮັດແນວໃດໄດ້ເນາະ ເຂົາເຈົ້າຄູ່ກັນເນາະ. ໂດຍ. ເຂົາເຈົ້າກໍຕ້ອງໄປນຳກັນແມ່ນບໍ່ລະ? ແມ່ນ. ເອີ ຍາມນັ້ນເຂົາເຈົ້າຊິມາຄືເກົ່າບໍ່? ຍາມຂົນມັນຂົນຫຍັງ? ມາ. ຍາມເຮັດວຽກມື້ໃດແລ້ວກໍຜິດກັນມື້ນັ້ນຕະຫຼອດ ຢາກກິນເຂົ້າກໍຜິດກັນ. ໂອ້ ທຸກມື້ເລີຍນະ ບໍ່ແມ່ນວ່າມື້ນີ້ຢຸດແລ້ວມື້ອື່ນກໍບໍ່ຜິດກັນ ຜິດກັນທຸກມື້ເລີຍ. ບໍ່ມີອາຫານກິນກໍຜິດກັນ. ເຈົ້າຢູ່ໃນນີ້ ເຈົ້າເຫັນເຫດການຢູ່ແລ້ວເນາະ. ໂດຍ. ແຕ່ວ່ານ້ອງເພິ່ນກໍຊິຮູ້ດີຫັ້ນແຫຼະພີ່ນ້ອງເອີຍເນາະ. ລາວເປັນຄົນແບບວ່າບໍ່ຄ່ອຍອັນນັ້ນປານໃດເນາະ ບໍ່ຄ່ອຍເອົາວຽກເອົາງານປານໃດເນາະ. ໂດຍ ຜົວລາວເນາະ. ໂດຍ. ແຕ່ຜູ້ໃຫຍ່ເພິ່ນສົງສານນ້ອງໃຈດີພີ້ ພີ່ນ້ອງເອີຍເນາະ. ສົງສານນ້ອງໃຈດີ ລາວບໍ່ມີແບບເຮືອນຢູ່ຫັ້ນນະ ຢູ່ກໍຄືທີ່ຮູ້ຫັ້ນແຫຼະ ຢູ່ກັບພໍ່ໃຫຍ່ແມ່ໃຫຍ່ ຢູ່ຊົ່ວຄາວຊື່ໆ ຖ້າມີເຮືອນລະກໍຍ້າຍ. ໂດຍ ເຖິງວ່າເຮືອນຊິຫຼັງບໍ່ໃຫຍ່ກໍພໍໄດ້ຢູ່ເນາະຫຼານເນາະ. ໂດຍ ແຕ່ວ່າໃຫ້ມັນແໜ້ນໜາກວ່າເກົ່າຫັ້ນນະ ຈັກຫົກຕົ້ນຊະແບບນີ້ ຖ້າເປັນໄປໄດ້ພີ່ນ້ອງເອີຍເນາະ. ເຮົາກໍຢາກໄດ້ ແຕ່ວ່າຢູ່ເຮືອນໂຕເອງ ນັບມື້ນັບໃຫຍ່ເນາະ. ໂດຍ. ບໍ່ແມ່ນວ່າຊິນ້ອຍຕະຫຼອດຫັ້ນນະພີ່ນ້ອງເອີຍ. ແຕ່ຄວາມຄິດນ້ອງຈິງໆນະ ຂ້ອຍຍອມຮັບລາວ ລາວເຄີຍເວົ້າວ່າລາວຢາກໄປເຮັດວຽກ ອັນນ້າບ່າວໄປສຳພາດລາວນະ. ຕອນນັ້ນລະລາວກໍພາເຮົາໄປເຮັດວຽກ ແບບວ່າໄປລ້າງຖ້ວຍລ້າງຈານຢູ່ຫວຽດນະ ແຕ່ພໍ່ແມ່ບໍ່ໃຫ້ໄປຫັ້ນນະ ພໍ່ນ້ອງກໍບໍ່ໃຫ້ໄປ. ໂດຍ. ແຕ່ພໍລາວພາໄປເຮັດວຽກນະ ພໍ່ນ້ອງກໍບໍ່ໃຫ້ໄປ ພໍ່ລາວໃຫ້ໄປ ແຕ່ແມ່ລາວບໍ່ໃຫ້ໄປແດ່. ເພາະວ່າຍັງນ້ອຍ. ຍັງນ້ອຍ. ໃຈດີກໍຢາກໄປຄືກັນ ແຕ່ຍັງນ້ອຍ ຢາກໄປເຮັດວຽກ. ຢາກໄປເຮັດວຽກ. ເຂົາວ່າໃຫ້ຮຽນຈົບກ່ອນ ແຕ່ບໍ່ມີເງິນຊິຮຽນ ກໍເລີຍເຮັດວຽກ. ຖ້າຍາມພັກນີ້ກໍຕ້ອງເຮັດວຽກ. ຍາມເຂົາພັກເດືອນ 5 ເດືອນ 6 ນີ້. ເຈົ້າໄປເຮັດວຽກຫຍັງລູກ? ພັກໂຮງຮຽນ. ບາງທີກໍເຮັດວຽກຂົນມັນຫັ້ນແຫຼະ ບາງທີກໍເຮັດວຽກປູກມັນ. ຖ້າບໍ່ມີວຽກແລ້ວກໍຫາຊ້ອນປູຊ້ອນປາຫັ້ນແຫຼະ. ພໍໄດ້ລ້ຽງຕົວເອງ. ໂດຍ. ບາງທີຍາມເຂົາໄປຫາໜໍ່ໄມ້ ແລ້ວກໍຫາໜໍ່ໄມ້ໄປຂາຍຢູ່ຫວຽດ. ພໍໄດ້. ໂດຍ. ອໍ ຍາມມັນອອກກໍໄປຫາໜໍ່ໄມ້ມາຂາຍ ກໍພໍໄດ້ຂາຍເນາະ. ໂດຍ. ຄືນ້ອງມາຍນີ້ ນ້ອງມາຍຢູ່ບ້ານສະກີຄືກັນ ນ້ອງເພິ່ນກໍຂະຫຍັນພີ່ນ້ອງເອີຍເນາະ. ຍອມຮັບເລີຍນ້ອງມາຍນີ້ ແບບວ່າເປັນຄົນສູ້ຊີວິດແຮງເດ້ ແບບຢູ່ເຮືອນຢູ່ລ້າໆບໍ່ໄດ້ລາວນະ ຄືແບບຕ້ອງໄປທຸກມື້ຫັ້ນລະ ໄປຫາໜໍ່ໄມ້ ຍາມໜໍ່ໄມ້ໄປຫາໜໍ່ໄມ້ ຍາມແຄມໄປຫາແຄມ. ສຸດຍອດອີ່ຫຼີລາວ. ຍາມແຄມນີ້ ຈິງໆກໍໄປຫາ ນ້ອງກໍໄປຫາ ໃຈດີກໍໄປຫາ. ອໍ. ໄປຫາທຸກມື້ ຍາມເຂົາຕັດກ້ວຍ ເວລາເຂົາຊື້ກ້ວຍ ເຮົາກໍໄປຕັດກ້ວຍຄືກັນ. ຕັດກ້ວຍພໍ່ເຖົ້າ. ເພິ່ນຈ້າງວັນເທົ່າໃດ? ເຂົາບໍ່ໄດ້ຈ້າງ ແບບວ່າເຮົາຕັດກ້ວຍພໍ່ເຖົ້າເອງ. ອໍ ເຮົາຂາຍເຮົາກໍໄດ້ເງິນ. ເອີ ຍັງໄຄຢູ່ເນາະ. ໂດຍ. ລາວແບ່ງໃຫ້. ໂດຍ. ເອີ ທີ່ວ່າອີ່ຫຼ້າອອມມ້ຽນນະ ເງິນຫາແບບໄປຊ່ອຍແມ່ຕູ້ນີ້ບໍ່? ໂດຍ. ໄປຊ່ອຍແມ່ຕູ້ ແມ່ຕູ້ເອົາໃຫ້. ໂດຍ. ເກັບ 5 ເກັບ 10 ໄປບໍ່? ໂດຍ. ຖືວ່າສຸດຍອດເລີຍພີ່ນ້ອງ. ພໍມີເງິນແລ້ວກໍຊື້ຊຸດນັກຮຽນຍາມເດືອນ 9 ຫັ້ນນະ. ເຂົາເຂົ້າຮຽນແລ້ວກໍຊື້ຊຸດນັກຮຽນ. ເພາະວ່າເຮົາຕ້ອງຊື້ທຸກປີເນາະ ເພາະວ່າເຮົາໃຫຍ່ຂຶ້ນນຳມື້ເນາະ. ໂດຍ. ພີ່ນ້ອງເອີຍເນາະ ແລກໆ ຊຸມເຈົ້າເຄີຍໄປເຮັດບໍ່? ເຄີຍໄປເຮັດລ້າງຖ້ວຍລ້າງຫຍັງບໍ່? ບໍ່ເຄີຍ ເພາະວ່າເຂົາຍັງບໍ່ໃຫ້ໄປ ຍັງນ້ອຍ. ອໍ ເຂົາຮັບ ເຂົາຍັງບໍ່ໄດ້ ແຕ່ຄິດຢາກໄປເນາະ. ໂດຍ. ຢູ່ຫວຽດເຂົາເຈົ້າຮັບຄົນ. ໂດຍ. ແມ່ລາວເວົ້າຢູ່ເມື່ອວານນີ້ວ່າ ນ້ອງແຕງຈິງວ່າຢາກອັນນັ້ນບໍ່ ຢາກໄປຫາລ້າງຖ້ວຍວ່າ ຮັບຈ້າງວ່າ ເພາະວ່າເຮືອນລາວກໍຕັ້ງດົນແລ້ວເດ້. ແມ່ນ ເນາະ ລ້ຽງເນາະ. ໂດຍ ຕັ້ງແຕ່ 10 ປີພຸ້ນ. ໄດ້ 10 ປີ ແຕ່ພໍ່ລາວເຖົ້າແລ້ວ ພໍ່ລາວເຮັດບໍ່ໄຫວ. ບໍ່ມີແຮງແລ້ວ. ໂດຍ. ນີ້ບໍ່ນ້າບ່າວເຈົ້າ? ໂດຍ. ໂອ້ ຫຼໍ່ເນາະ ໜ້າຕາດີຫຼໍ່ເນາະ. ອໍ ຜູ້ຫຼ້າແຫຼະ ຜູ້ຫຼ້ານີ້. ເທ່ເນາະ ຜູ້ຫຼ້າ ກໍຫຼໍ່ອີ່ຫຼີນະ. ໃຫ້ອອກກ້ອງຢູ່ບໍ່ເນາະ? ລາວໃຫ້ອອກຢູ່. ເຫັນບໍ່? ໂດຍ. ໂອ້ ຫຼໍ່ເນາະ. ຫາກະເຫັນ ເທ່ອີ່ຫຼີນີ້ເນາະ. ລູກຫຼ້າ ລູກແມ່ຕູ້ນີ້ງາມອີ່ຫຼີ ຫຼໍ່ອີ່ຫຼີແມ່ຕູ້. ຊາວຫວຽດຢາກໄດ້ ຊາວຫວຽດຫຼາຍຄົນ ແຕ່ລາວບໍ່ມັກ. ອໍ ລາວໄປເຮັດວຽກແມ່ນບໍ່? ແມ່ນ ລາວໄປເຮັດວຽກ. ນີ້ແຫຼະຄົນຮູ້ຈັກທຳມາຫາກິນພີ່ນ້ອງເອີຍ. ລາວໄປເຮັດວຽກແລ້ວລາວກໍໄດ້ລົດ. ລາວໄດ້ລົດ ລາວຊື້ເອງບໍ່? ໂດຍ ລາວຊື້ເອງ ເງິນລາວເອງ. ສຸດຍອດ ສຸດຍອດ. ລາວເຮັດວຽກ ລາວ ເຮັດວຽກໜັກເດ້ ລາວກໍຊື້ລົດ ເພື່ອຊິລ້ຽງຕົວເອງຫັ້ນ. ແມ່ນແລ້ວເນາະ ຄົນເຮົາພໍ່ແມ່ເຮັດໃຫ້ມີມືມີຕີນ ແລ້ວກະຕ້ອງດີ້ນລົນ ພີ່ນ້ອງເອີຍເນາະ. ນີ້ແຫຼະ ເຮົາກະເຖິງວ່າເຮົາຊິບໍ່ມີຫຼາຍ ແຕ່ເຮົາກະຍັງພໍໄດ້ໃຊ້ຫັ້ນນະ. ໂດຍ ສົມມຸດວ່າເຮົາຫາ ພີ່ນ້ອງເອີຍເນາະ. ຄືນ້ອງໆເພິ່ນນີ້ແຫຼະເນາະ ວັນພັກ ຄືວັນເສົາວັນອາທິດນີ້ກໍຄືແບບໄປຊ່ອຍແມ່ຕູ້ເນາະ. ໂດຍ ແມ່ຕູ້ລາວປູກມົງປູກມັນ ລາວກໍ ຄັນວ່າລາວມີເງິນລາວກໍໃຫ້ເນາະ. ໂດຍ ບາງທີກໍເປັນແບບວ່າຄືມັນເຮົາຫັ້ນແຫຼະ ແບບວ່າແມ່ໄປຊ່ອຍແມ່ຕູ້ເດ້. ແລະສາວເຈົ້າກໍສຸດຍອດເນາະ ນ້ອງກອງນະເນາະ. ນ້ອງກອງ ລາວດຸເນາະ. ໂດຍ ລາວກໍເວລາຍາມເຂົາເຮັດບຸນແລ້ວ ລາວກໍບໍ່ໄດ້ໄປ ຢູ່ແຕ່ເຮືອນ. ບໍ່ມີໝູ່ ໂດຍ ບໍ່ມີຮອດລົດ. ບໍ່ເຄີຍມີໝູ່ບໍ່? ໝູ່ລາວ ໝູ່ຜູ້ໜຶ່ງລູກນ້າສາວຫັ້ນແຫຼະ ແຕ່ລາວບໍ່ ແຕ່ວ່າລາວບໍ່ເຄີຍໄປຫຼິ້ນທາງໃດບໍ່? ບໍ່ ບໍ່ເຄີຍເລີຍ. ມີແຕ່ເຮັດແຕ່ວຽກນຳແມ່ນີ້. ໂດຍ ລົດກໍບໍ່ມີ. ສະເພາະນ້າບ່າວຖາມວ່າ ເຊໂປນຈະໄປຈັກເທື່ອ? ໄປຢູ່ສອງເທື່ອ ລາວໄປຊື້ເສື້ອຜ້າລາວ. ລາວໄປແຕ່ສອງເທື່ອ. ກະຫັ້ນບໍ່ໄດ້ໄປ. ໂດຍ ໄປເຮັດວຽກເຮັດຫຍັງກໍບໍ່ເຄີຍໄປລາວວ່າ. ບໍ່ ບໍ່ເຄີຍໄປ. ຖ້າລາວຊິໄປເຮັດວຽກ ລາວບໍ່ມີໃຜລ້ຽງສອງເຖົ້າ ສອງຕູ້ເນາະ. ໂດຍ ເສົານີ້ຂອງໃຜສະລະ? ຂອງພໍ່ຕູ້. ເສົາຂອງພໍ່ຕູ້ ແຕ່ລາວຂາຍແລ້ວ. ຮະ? ລາວຂາຍແລ້ວ. ຂາຍໃຫ້ໃຜ? ບໍ່ຮູ້ ເຂົາຝາກປະໄວ້. ເຂົາຝາກມ້ຽນບໍ່? ໂດຍ ແຕ່ກີ້ແຕ່ກ່ອນລາວຊິເຮັດແບບໃດ? ຮະ? ລາວຊິເຮັດເຮືອນອີກບໍ່? ລາວວ່າຊິເຮັດເຮືອນ ແຕ່ບໍ່ມີ ບໍ່ໄຫວແລ້ວ ລາວເຮັດວຽກບໍ່ໄຫວ. ອໍ ແຕ່ກີ້ພໍ່ຕູ້ລາວ ຕອນນັ້ນລາວຍັງເຮັດວຽກໄດ້ຢູ່ເນາະ. ໂດຍ ອັນນີ້ຄືແບບລາວຊື້ບໍ່ລະ ຫຼືວ່າລາວເຮັດເອງ? ລາວຈ້າງເຂົາຕັດຢູ່ພຸ້ນ ເອົາຈັກແລ້ວ ລາວເຮັດບໍ່ໄຫວແລ້ວກໍເລີຍຂາຍ. ອໍ ກໍຄືແລກໆນະ ບ່າວຄິດວ່າພໍ່ຕູ້ລາວຊິເອົາມ້ຽນເກາະເຮືອນອອກມາອີກ. ບໍ່ ລາວບໍ່ມີ ລາວບໍ່ມີແຮງຊິເຮັດແລ້ວ ລາວກໍເລີຍຂາຍ ບໍ່ມີຮອດເງິນຊິເຮັດແລ້ວ. ຟາກນັ້ນກັບຂອງເພິ່ນບໍ່? ໂດຍ ໄມ້ຕອງ. ໂດຍ ມີແຕ່ໄມ້ອັນນັ້ນແຫຼະ ລາວຍັງບໍ່ທັນຂາຍ. ໂດຍ ອໍ ແຕ່ອັນເສົານັ້ນລາວຂາຍແລ້ວ. ໄຄຢູ່ ພີ່ນ້ອງເອີຍ ຍັງແບບ ແຕ່ລູກລາວແຕ່ລະຄົນກໍຍັງແບບຮູ້ສຶກທຳມາຫາກິນຢູ່ ພີ່ນ້ອງເອີຍເນາະ. ແຕ່ຊີວິດນ້ອງລຽນກໍໜ້າສົງສານຄືກັນເນາະ ເພາະວ່າແຕ່ເກີດມາເນາະຫຼ້າເນາະ. ໂດຍ ແມ່ບໍ່ເຄີຍມາຫາ. ບໍ່. ໄປຢູ່ຫວຽດແລ້ວກໍແລ້ວເລີຍ ຈ່ອຍເລີຍ. ເຈົ້າກໍຄິດນ້ອຍໃຈຢູ່ບໍ່ລະ? ກໍຄິດນ້ອຍໃຈຢູ່ ແມ່ບໍ່ມາດູແລ. ໂດຍ ແບບວ່າເຮົາບໍ່ມີແມ່ຄືຄົນອື່ນ ແບບວ່າຄືລູກກຳພ້າເລີຍຫັ້ນນະ ບໍ່ມີພໍ່ບໍ່ມີແມ່ເລີຍ ພໍ່ກໍໄປເຮັດວຽກ ແຕ່ພໍ່ກໍເຫັນໜ້າກັນທຸກມື້ ແຕ່ແມ່ນະບໍ່ໄດ້ເຄີຍ ບໍ່ມີແມ່ເລີຍ ມີແຕ່ພໍ່ ບໍ່ມີຄວາມຮັກຈາກແມ່. ຕອນແລກໆ ແມ່ຕູ້ບໍ່ເປັນຄົນລ້ຽງເຈົ້າ? ໂດຍ ລ້ຽງຕັ້ງແຕ່ນ້ອຍໆ ລ້ຽງຕັ້ງແຕ່ຍັງແບເບາະ. ໂດຍ ຕັ້ງແຕ່ເກີດມາ ແມ່ປະ 2-3 ມື້ ຍັງບໍ່ອອກໄຟນະ ລາວກໍປະເລີຍ ປະ ແລ້ວກໍປະບ່ອນອັນນັ້ນ ບ່ອນເຂົາຂາຍກ້ວຍຫັ້ນນະ. ໝ່ອງເພິ່ນຂາຍກ້ວຍ? ໂດຍ. ໂອ້ ກໍຄືໃຜເລົ່າໃຫ້ເຈົ້າຟັງວ່າ? ແມ່ເຖົ້າ. ແມ່ເຖົ້າເລົ່າໃຫ້ເຈົ້າຟັງຕອນໃດ? ໂດຍ ຕອນເຈົ້າຮູ້ຈັກຄວາມແລ້ວ? ຕອນອາຍຸ 8 ປີ. 8 ປີ. ໂດຍ. ເຈົ້າຖາມຫາແມ່ເຈົ້າບໍ່ ຫຼືແນວໃດ? ບໍ່ໄດ້ຖາມ ແຕ່ລາວເລົ່າເລື່ອງໃຫ້ຄົນອື່ນ ແບບວ່າເຮົາກໍຟັງນຳ. ອໍ ແລກໆເຈົ້າຄິດວ່າໃຜເປັນແມ່ເຈົ້າ? ຄິດວ່າແມ່ເຖົ້າ. ຄິດວ່າແມ່ເຖົ້ານີ້ເປັນແມ່. ໂດຍ. ໂອ້ ບັດໃຫຍ່ຂຶ້ນແລ້ວໃຫ້ເອີ້ນ ແລ້ວເອີ້ນແມ່ເຖົ້າ. ຄິດວ່າເຮົາບໍ່ມີແມ່ເລີຍນະ ບັດໃຫຍ່ຂຶ້ນຫັ້ນນະ ແບບວ່າມີແຕ່ແມ່ເຖົ້າກັບມີພໍ່ຫັ້ນນະ. ພໍ່ນີ້ກໍຄືແບບ ຫຼັງຈາກທີ່ຄອດເຈົ້າອອກມາແລ້ວ ຈັກປີຈັກເດືອນລາວຈັ່ງໄປມີຄອບຄົວໃໝ່? ອາຍຸປະມານ 9 ປີຫັ້ນແຫຼະ. ເຈົ້າໄດ້ 9 ປີແລ້ວ. ໂດຍ. ລາວໄປມີຄອບຄົວໃໝ່. ໂດຍ. ສະແດງວ່າລາວກໍລ້ຽງເຈົ້າຢູ່. ໂດຍ. ຊ່ອຍແມ່ລ້ຽງ. ໂດຍ ຊ່ອຍແມ່ເຖົ້າ. ກໍຄືແບບ ເຮົາກໍບໍ່ຮູ້ດອກຕົ້ນປາຍສາເຫດເປັນຈັ່ງໃດ ພີ່ນ້ອງເອີຍເນາະ ກໍຕ້ອງໄປຖາມມາຍະພຸ້ນເນາະ ຈັ່ງ ໂດຍ ຊິຮູ້ເລື່ອງລາວວ່າຍ້ອນສາເຫດຫຍັງແມ່ນ້ອງລຽງເນາະ ເພິ່ນຄືຖິ້ມນ້ອງລຽງໄປຕັ້ງແຕ່ນ້ອງລຽງຍັງ ນ້ອຍໆ ພີ່ນ້ອງເອີຍເນາະ. ແບບວ່າ ນ້ອງເພິ່ນກະ ເຈົ້າກໍຄິດຢາກເຫັນໜ້າເພິ່ນຢູ່ບໍ່ລະ? ກໍຄິດຢູ່ ແຕ່ຄົງຊິເປັນໄປບໍ່ໄດ້ດອກ. ນະ ແບບວ່າລາວບໍ່ໄດ້ລ້ຽງເຮົາຕັ້ງແຕ່ນ້ອຍໆເດ້ ເຮົາກໍບໍ່ໄດ້ຮັກ. ສົມມຸດວ່າເຈົ້າໄດ້ເຈີເພິ່ນ ເຈົ້າກໍຊິກ້າຮ້ອງເພິ່ນແມ່ບໍ່? ບໍ່ ບໍ່ໄດ້ຮ້ອງດອກ ເພາະວ່າລາວບໍ່ໄດ້ລ້ຽງຕັ້ງແຕ່ນ້ອຍໆ. ຢູ່ນຳແມ່ເຖົ້າກໍບໍ່ກ້າເອີ້ນແຫຼະ. ລາວກໍມີຄອບຄົວໃໝ່ແລ້ວ ລາວກໍມີລູກແລ້ວ. ຖ້າມື້ໃດມື້ໜຶ່ງເນາະ ເພິ່ນຄິດວ່າ ຢາກໄປຢ້ຽມໄປຢາມ ຢາກໄປຫາລູກ ເຈົ້າກໍຊິໃຫ້ເພິ່ນມາບໍ່? ສົມມຸດວ່າເພິ່ນຢາກມາຢ້ຽມມາຫຍັງເຈົ້າ. ບໍ່ຕ້ອງມາກໍໄດ້. ຮະ? ບໍ່ມາກໍໄດ້. ບໍ່ມາກໍໄດ້. ໂດຍ ເພາະວ່າຢູ່ນຳພໍ່ແລ້ວກໍບໍ່ເປັນຫຍັງ. ລາວໄປແລ້ວ ລາວປະເຮົາຕັ້ງແຕ່ນ້ອຍໆ ເຮົາກໍຄິດຢູ່ວ່າລາວປະຍ້ອນຫຍັງ. ທັງໆທີ່ເຮົາກໍບໍ່ໄດ້ຜິດຫຍັງ. ໂດຍ. ຊີວິດນ້ອງບັດນີ້ແບບ ຖືວ່າແບບສຸດຄືກັນເລີຍພີ່ນ້ອງເອີຍເນາະ. ຄະແນນວ່າ ອັນນີ້ຂ້ອຍ ໃນຄວາມຄິດຂ້ອຍດອກວ່າພີ່ນ້ອງ ຢ້ານແບບວ່າ ສົມມຸດວ່າເອົາເຈົ້າໄປລ້ຽງນຳນີ້ ຢ້ານບໍ່ໄຫວ ແບບນີ້ນະ ຄວາມຄິດ. ແບບວ່າລາວຢາກຊິເປັນສາວ ແລ້ວແບບວ່າລາວຢາກຊິຫາຜົວໃໝ່ຫັ້ນນະ ລາວກໍເລີຍບໍ່ຢາກລ້ຽງລູກຫັ້ນນະ. ບໍ່ຢາກເອົາລູກໄປເປັນພາລະ. ໂດຍ. ຕອນນັ້ນລາວຍັງສາວເນາະ. ໂດຍ. ອາຍຸຍັງບໍ່ໄດ້ຫຼາຍປານໃດຕິເນາະ. ໂດຍ. ຕອນຢູ່ກັບພໍ່ເຈົ້າເນາະ. ໂດຍ. ເພາະວ່າຢູ່ກັບພໍ່ນ້ອງດຽງແລ້ວບໍ່ມີຫຍັງ ແມ່ນບໍ່ລະ? ໂດຍ. ກໍເລີຍຕັດສິນໃຈປະເຈົ້າ ໃຫ້ແມ່ຕູ້ລ້ຽງ. ໂດຍ. ຕອນທີ່ລາວຍັງບໍ່ທັນປະນະ ລາວຄິດວ່າຊິຂາຍ ໄດ້ຍິນເຂົາວ່າ ຮະ? ລາວວ່າຊິຂາຍໃຫ້ຄົນອື່ນ. ຕອນທີ່ລາວປະແລ້ວ ລາວເມືອເຮືອນແລ້ວ ລາວເອົາເມືອຂ້ອຍຢູ່ເມືອງຫວຽດແດ່ ຕອນຍັງນ້ອຍໆ ຕັ້ງແຕ່ເກີດມາ ກໍຄືແບບ ລາວເມືອຢູ່ເມືອງຫວຽດແລ້ວ ລາວວ່າຕອນປະກັນແລກໆນັ້ນ ລາວຊິຂາຍໃຫ້ຄົນອື່ນແຫຼະ ບັດລາວຄິດໄວ້ແລ້ວ ເຂົາບໍ່ເອົາ ເຂົາບໍ່ເອົາ ຮັບເອົາແລ້ວ ລາວກໍປະໃຫ້ ລາວມາສົ່ງຄືນໃຫ້ພໍ່ອີກ ໃຫ້ພໍ່ເຖົ້າ. ໂດຍ. ປະນຳໝ່ອງຂາຍໝາກກ້ວຍນີ້. ໂດຍ. ປ້າ ພີ່ນ້ອງເອີຍເນາະ ຕອນແລກໆ ເອົາໄປນຳຢູ່. ໂດຍ. ບັດນີ້ກະວ່າຕົວເອງຊິບໍ່ໄຫວແລ້ວ. ໂດຍ ແລ້ວ ກໍເລີຍຊິຂາຍເຈົ້າໃຫ້ຄົນອື່ນລ້ຽງ. ໂດຍ ແລ້ວຄົນອື່ນກໍບໍ່ຮັບ ຄົນອື່ນມີລູກແລ້ວ ແຕ່ວ່າໝູ່ລາວເອງຫັ້ນນະ ໝູ່ລາວມີລູກແລ້ວ ລາວກໍ ເຈົ້າຄືຮູ້ວ່າແມ່ເຈົ້າຊິຂາຍໃຫ້ຄົນອື່ນ? ໄດ້ຍິນລາວກໍເວົ້າຢູ່ນຳພໍ່ລາວວ່າ ພໍ່ໄດ້ຍິນເຂົາເວົ້າ ໝູ່ແມ່ເວົ້າຫັ້ນນະ. ກໍຄື ອໍ ໝູ່ແມ່ເຈົ້ານະໄປເລົ່າສູ່ພໍ່ເຈົ້າຟັງ. ໂດຍ. ວ່າແມ່ເຈົ້າຢາກຂາຍເຈົ້າໃຫ້ຄົນອື່ນ. ໂດຍ. ໂອ້ ແບບນີ້ກໍມີເນາະ ພີ່ນ້ອງເນາະ ຂະໜາດລູກຜູ້ດຽວນັ້ນນີ້ເນາະ ຍິ່ງຟັງຍິ່ງແບບລຶກໄປເລື້ອຍໆ ພີ່ນ້ອງເນາະ ຊີວິດນ້ອງດຽງນີ້ ໄດ້ຕົ້ນລາວ ພີ່ນ້ອງເນາະ. ອໍ ໃຄແນ່ແຕ່ເຮົາໃຫຍ່ມາເນາະ. ໂດຍ. ຍັງມີແມ່ຕູ້. ໂດຍ. ມີແມ່ຕູ້ພໍ່ຕູ້ລ້ຽງພີ່ນ້ອງ ແລ້ວກໍສາວແລ້ວລ້ຽງຊ່ອຍເນາະ. ໂດຍ. ລ້ຽງຊ່ອຍແມ່ເນາະ ຂ້ອຍໄດ້ຍິນວ່າລາວກໍລ້ຽງເຈົ້າຢູ່ ນ້ອງກອງມີນະ. ໂດຍ ລາວກໍລ້ຽງ ລາວລ້ຽງຕັ້ງແຕ່ນ້ອຍໆ ຈົນໃຫຍ່ມານີ້ແຫຼະ. ດີແລ້ວ ມີນ້າສາວລ້ຽງຊ່ອຍເນາະ ລາວລ້ຽງເບິດທຸກຄົນແມ່ນບໍ່? ໂດຍ. ນ້ອງໃຈດີ ນ້ອງແຕງໄທ ລາວກໍໄດ້ລ້ຽງຊ່ອຍກັນ. ເຈົ້ານີ້ໄດ້ລ້ຽງຫຼາຍກວ່າໝູ່ຈັກ. ເພາະວ່າແມ່ເຖົ້າໃຫ້ລ້ຽງ ເພາະວ່າແມ່ເຖົ້າກໍຄືແມ່ຜູ້ໜຶ່ງຫັ້ນແຫຼະ. ແຕ່ວ່າລາວໃຫ້ລ້ຽງ ລາວກໍລ້ຽງ ແຕ່ຈິງໆນະ ລາວມີແມ່ ແມ່ລາວກໍລ້ຽງເອງ. ແມ່ນ ແຕ່ວ່າເຈົ້າບໍ່ມີແມ່. ໂດຍ. ເຈົ້ານີ້ຄືຊິລ້ຽງຫຼາຍກວ່າໝູ່ເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ໄດ້ຍິນແມ່ເຖົ້າເວົ້າວ່າ ລາວເອົານົມປ່ອງຄ້າງໃສ່ອັນນັ້ນເຕົ້າລະ ຄືນົມປ່ອງນັ້ນແຕກ ແລ້ວກໍລາວເກືອບຕາຍ ລາວວ່າລ້ຽງ ບໍ່ໄດ້ກິນນົມໃຜ ກິນນົມປ່ອງ ລາວວ່າ. ນົມປ່ອງ. ໂດຍ. ໃຜເອົານົມປ່ອງຄ້າງໃສ່ໄຟ? ແມ່ເຖົ້າ. ແມ່ເຖົ້າເຈົ້າ. ໂດຍ ເພື່ອຊິໃຫ້ກິນ. ອໍ ນົມກາມະລິຫັ້ນເນາະ. ໂດຍ. ນົມກາມະລິທີ່ວ່າເຂົາເຈົ້າໃສ່ເຂົ້າຈີ່ນະ ພີ່ນ້ອງເນາະ. ຕົວກິນນົມຕົວນັ້ນບໍ່ລູກ? ໂດຍ. ໂອ້ ເພາະວ່າຕອນນັ້ນລາວກັບໄອ້ຕູ້ນີ້ ຄືຊິເງິນບໍ່ມີປານໃດ ລາວກໍໄດ້ເນາະ. ໂດຍ ບໍ່ມີຕອນນັ້ນ. ກໍຍັງໃຫຍ່ເນາະ ຈົນຮອດເທົ່າຄູ່ມື້ນີ້ເນາະ. ໂດຍ ເປັນບຸນຂອງເຈົ້າຫຼາຍໆເລີຍເນາະ. ໃຫຍ່ມາກໍລ້ຽງເພິ່ນເດີຫຼ້າເດີ. ໂດຍ. ລ້ຽງແມ່ຕູ້ຫັ້ນແຫຼະເນາະ ເພິ່ນກໍເປັນຜູ້ມີພະຄຸນແຫຼະເນາະ ລ້ຽງເຈົ້າໃຫຍ່. ຄົນເຮົານີ້ພີ່ນ້ອງເອີຍເນາະ ບາງຄົນກໍອາໄສເກີດມາໃນທ້ອງຊື່ໆໄດ໋ພີ່ນ້ອງເອີຍເນາະ ໃຫຍ່ມາແລ້ວກໍຄືແບບ ບາງທີກໍຈາກເພິ່ນໄປເນາະ ເພິ່ນລ້ຽງໃຫຍ່ແລ້ວກໍໄດ້ ຫຼາຍໄດ໋ ລູກເຕົ້າກໍໄດ້ຫຼ້າເອີຍ ບໍ່ໄດ້ມີແຕ່ວ່າຊິມີລູກຫຼາຍ ບາງຄົນກໍມີລູກຫຼາຍຊື່ໆ ບາງທີນະລ້ຽງພໍ່ແມ່ບໍ່ໄດ້ກໍມີ. ແມ່ນໃຈຫຼາຍ. ເອົາ ອີ່ຫຼີນະບ່າວ ເວົ້າແທ້. ນີ້ແຫຼະ ຄຳບ່າວຕ້ອງເວົ້າໃຫ້ຟັງ ແບບເພິ່ນລ້ຽງເຮົາມາໃຫຍ່ແລ້ວ ເຮົາກໍຕ້ອງດູແລເພິ່ນ. ເຮົາບໍ່ຕ້ອງຄິດຫຼາຍແລ້ວຫຼ້າເດີ. ໂດຍ. ເລື່ອງແມ່ ມີແຕ່ແບບນີ້ແຫຼະ ເຮົາແມ່ຕູ້ນີ້ແຫຼະເປັນແມ່ເຮົາ ພໍ່ຕູ້ນີ້ແຫຼະ. ຖືວ່າແບບສຸດຍອດເລີຍພີ່ນ້ອງເນາະ ແບບແມ່ລາວນີ້ແບບໃຈດຳແຮງນີ້. ມັນຕຳໃຈບໍ່ລະ? ເນາະ. ເວົ້າແລ້ວກໍຄ່ອຍເນາະ. ເອົາ ພັກເລື່ອງເສົ້າກ່ອນບາດນີ້ພີ່ນ້ອງເອີຍເນາະ. ພາກັນເວົ້າກັນໄປເລື້ອຍໆ ແລ້ວແຮງແບບແຮງເສົ້າໄປເລື້ອຍໆເລີຍພີ່ນ້ອງເອີຍເນາະ. ຊີວິດເຈົ້ານີ້ ເຈົ້າວ່າລະຫວ່າງແຕງຄິງກັບໃຈດີ ໃຜໜັກກວ່າກັນລະ? ໃຈດີນະ ລາວບໍ່ໄດ້ໜັກປານໃດ ເພາະລາວມີພໍ່ມີແມ່ແດ່. ແຕ່ລາວບໍ່ມີຫຍັງເລີຍ ມີແຕ່ແມ່ເຖົ້າ. ພໍ່ກໍເຫັນກັນຢູ່ເນາະ. ໂດຍ. ແຕ່ວ່າບໍ່ໄດ້ຄ່ອຍຢູ່ນຳກັນ. ໂດຍ. ກໍຍັງໄຄຢູ່ໃດ໋ ພໍ່ເຈົ້າຍັງບໍ່ໄດ້ຖິ້ມເຈົ້າໄດ໋ລະ ລາວຍັງມາຫາເຈົ້າຢູ່. ເພາະວ່າລາວຢູ່ໃນນີ້ພີ່ນ້ອງເອີຍເນາະ ພໍ່ນ້ອງລ້ຽງນີ້ ຍາມຂຶ້ນໄປນີ້ເນາະລູກເນາະ. ໂດຍ. ຢູ່ໂຮງງານນີ້ແຫຼະພີ່ນ້ອງ ດົນໆຈັ່ງມາຫາກັນເທື່ອໜຶ່ງ ກໍບໍ່ໄດ້ເງິນດອກ ລາວກໍໄດ້ໄປເຝົ້າໃຫ້ເຂົາເຈົ້າເດືອນລະລ້ານ. ໂດຍ. ເດືອນລະລ້ານກີບພີ່ນ້ອງເອີຍເນາະ 1000 ກວ່າບາດເນາະ 1700 1800 ພີ່ນ້ອງເອີຍ ປະມານນີ້ແຫຼະ ເພິ່ນຊິສິ້ນເດືອນ ເຂົາກໍໃຫ້ເງິນຢູ່ບໍ່? ໃຫ້ຢູ່ ຖ້ານ້ອງມີຜູ້ລະແສນ ລະໃຫ້ໃຈດີແສນໜຶ່ງ ລາວໃຫ້ນະ. ໃຫ້ຫຼານນຳ. ໂດຍ ໃຫ້ສ່ຳກັນ. ເບິ່ງພໍ່ເຈົ້າຄືຊິເປັນຄົນໃຈດີຢູ່. ລາວຮ້າຍເຈົ້າຢູ່ບໍ່? ບໍ່ ບໍ່ຮ້າຍເນາະ. ໂດຍ. ແບບວ່າພໍ່ໃຈດີບໍ່ມີຊົງເສື້ອ ລາວກໍແບ່ງໃຫ້. ແຕ່ພໍ່ໃຈດີກໍຍັງດ່າລາວ. ໂອ້ ນ້າບ່າວໄດ້ສຳຜັດຢູ່ມື້ນັ້ນ ນ້າບ່າວສຳພາດພໍ່ເຈົ້າເບິ່ງ ລາວຄືຊິເປັນຄົນແບບຈິດໃຈດີຢູ່ຫັ້ນນະ ພີ່ນ້ອງເອີຍເນາະ. ຄືຊິບໍ່ຮ້າຍລູກດອກ ຄິດວ່າ. ສູ້ໆ ຫຼ້າ ສູ້ໆ ພີ່ນ້ອງເອີຍເນາະ. ອົດເອົາ ໃຫຍ່ມາແລ້ວກໍໄປຫາເງິນເນາະ. ໂດຍ. ຫາເງິນເຮັດວຽກ ລ້ຽງແມ່ຕູ້ ແມ່ຕູ້ນັບມື້ນັບເຖົ້າເດ້. ເພິ່ນບໍ່ໄດ້ວ່າຊິໜຸ່ມເດ້ ມັນແຮ່ງເຖົ້າລົງ ເຖົ້າລົງແລ້ວ ໄປໃສກໍຍາກແລ້ວບັດ ມີແຕ່ຊຸມເຈົ້າແຫຼະຊ່ອຍລ້ຽງດູເພິ່ນ. ແມ່ນຢູ່ ຕອນນີ້ເພິ່ນຍັງໄປໄດ້ເດ້ ຕໍ່ໄປພຸ້ນແຫຼະ. ເຫັນບໍ່ ພໍ່ຕູ້ກໍໄດ້ ຫຼັງຄົດນະ ແຕ່ເກົ່າຍັງເຮັດວຽກໄດ້ຢູ່ ແຕ່ໃນນີ້ລາວເຮັດວຽກບໍ່ໄດ້ແມ່ນບໍ່? ໂດຍ. ລາວເຮັດວຽກບໍ່ໄດ້ ລາວກໍຍັງສູ້ ລາວກໍຍັງເຮັດຢູ່. ແບບວ່າຍາມເສຍຫຍ້າ ລາວກໍເສຍຫຍ້ານຳ. ຕົວໃດທີ່ແບບວ່າລາວເຮັດໄດ້ ລາວກໍເຮັດຊ່ອຍເນາະ. ໂດຍ. ຍາມຫຸດເຂົ້າ ລາວກໍຫຸດນຳ. ຖ້າບໍ່ມີພໍ່ຕູ້ໃນມື້ນັ້ນ ແມ່ຕູ້ໃນມື້ນັ້ນ ຈັກຊິເປັນຈັ່ງໃດເຈົ້າເນາະ. ໂດຍ. ນີ້ແຫຼະ ເຮືອນກໍໄດ້ ພີ່ນ້ອງເອີຍ ເຈົ້ານອນນຳກັນນີ້ແຫຼະ ເຮືອນຫຼັງນີ້ແຫຼະ ເຮືອນຫຼັງດຽວນີ້ແຫຼະ. ໃກ້ຫັ້ນກໍເປັນເຮືອນຮ້າງໝົດແລ້ວ ອັນນີ້ກໍຮ້າງໝົດແລ້ວ ພີ່ນ້ອງເອີຍເນາະ. ອັນນີ້ແຮ່ງບໍ່ຕ້ອງເວົ້າເຖິງແລ້ວ ຢູ່ບໍ່ໄດ້ແລ້ວເນາະ ເນາະຫຼານເນາະ. ໂດຍ. ເອົາ ໂອເຄເດີ ສູ້ໆເດີລູກເດີ. ໂດຍ. ເປັນກຳລັງໃຈໃຫ້ເນາະ ເງິນຄຳກະເກັບມ້ຽນດີໆເນາະ ອອມມ້ຽນ ເພື່ອອະນາຄົດຕົວເອງ ເພື່ອວ່າ ຄືເຈົ້າ ຄວາມຝັນເຈົ້າຫັ້ນແຫຼະ ເຈົ້າວ່າເຈົ້າຢາກໄດ້ລົດເນາະ. ໂດຍ. ຢາກໄດ້ເຮືອນກ່ອນຈຶ່ງໄດ້ລົດ. ຢາກໄດ້ເຮືອນຢູ່ນຳພໍ່. ຢາກໄດ້ເຮືອນຢູ່ກັບພໍ່. ໂດຍ. ໂອ້ ຄວາມຝັນເນາະ ພີ່ນ້ອງເອີຍ. ໃຈດີເພິ່ນກໍໜ້າຊິຄືກັນໝົດແຫຼະ ພີ່ນ້ອງ ແຕ່ລະຄົນເນາະ ແຕ່ວ່າເພິ່ນກໍຢາກໄດ້ເຮືອນຫຼັງງາມໆຢູ່ເນາະ. ໂດຍ. ເພິ່ນຍັງຮູ້ຈັກວ່າຢາກໄດ້ຫຍັງຫັ້ນນະ ພີ່ນ້ອງເອີຍ. ເວົ້າກັນໄປກັນມາ ນ້ຳຕາເລີ່ມໄຫຼແລ້ວ ພີ່ນ້ອງເອີຍເນາະ. ເອົາ ໂອເຄຊະ ພີ່ນ້ອງເອີຍ ດຽວທາງນ້າບ່າວບຸນເພິ່ນຊິເຂົ້າມາຫາເຈົ້າເດີຫຼ້າເດີ. ໂດຍ. ມາຫາເຈົ້າເດີຫຼ້າເດີ. ໂດຍ. ໄດ້ກໍສູ້ໆເດີລູກເດີ. ໂດຍ. ຂອບໃຈຫຼາຍໆເດີ. ໂດຍ. ໄປຊະລະ ເອົາ ສະບາຍດີເດີລູກເດີ. ພີ່ນ້ອງເອີຍ.